ຈົນອັ່ງເນາະ ນ້ຳຈົນອັ່ງເນາະ. ນີ້ແຫຼະນີ້ ຄັນວ່າຖົມນີ້ ບໍ່ຈິດວ່ານີ້ແຫຼະ ຊິຖົມແຖວໆນີ້ນີ້ ໃກ້ໆ. ມາຫຍັງເນາະ ບາດນີ້ກໍໄດ້ ແດດກໍແດດ ຟ້າດັງມາເສີຍ ພີ່ນ້ອງເອີຍເນາະ. ຝົນຊິຕົກບໍ່ ຫຼືວ່າຈັ່ງໃດ? ເອົາ ພໍດີບອກນ້ອງດ້າກໍໄດ້ເນາະ. ແມ່ນ ອັນນ່າ ນ້ອງດ້າ ພໍດີວ່າທາງເອື້ອຍນົກຍູງເພິ່ນຝາກເງິນມາໃຫ້ຖົມດິນແດ່ນ້ອງເອີຍ. ກໍເລີຍວ່າຢາກໃຫ້ທາງນ້ອງບອກພໍ່ແດ່ເດີວ່າຊັ້ນ ພໍມີລົດບໍ່ ແບບນີ້ຫັ້ນນາ. ແຕ່ອັນວ່າມີເພິ່ນອັນແຊັດມາບອກແລ້ວ. ເອີ ໃຄ ມັນເຮັດຫຍັງອັນນີ້? ຮະ? ບໍ່ ພໍແລ້ວ. ຊິໄປວຽກໄດ້ແລ້ວບາດນີ້ ລ້າງມືລ້າງຫຍັງແມ. ໂອ້ຍ ຂ້ອຍຍັງປວດຢູ່ ປວດຢູ່ ເວົ້າໄດ້ກໍໄດ້ເນາະ. ຊິປະໄວ້ນີ້ບໍ່ຊັ້ນເນາະ. ໂດຍ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ທຸກໆທ່ານ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີ ພີ່ນ້ອງເດີ. ພົບພໍ້ກັບບໍ່ຈິດ ອຸທຸມພອນ ຄືເກົ່າອີກເຊັ່ນເຄີຍ. ມື້ນີ້ວັນນີ້ເດີເນາະ ທາງບໍ່ຈິດເອງມາຢູ່ທີ່ ພີ້ແຫຼະ ພີ່ນ້ອງເອີຍເນາະ ຢູ່ທີ່ບ້ານຂອງທາງນ້ອງດ້າ. ແດດ ແດດ ພໍດີວ່າບໍ່ໄດ້ມາກະເຫິງເຕີບແລ້ວລະ ພີ່ນ້ອງເອີຍ. ມາເບິ່ງແລ້ວ ປາໂທ້ ເນາະ ເປັນນ້ຳເປັນໜອງຢູ່ ພີ່ນ້ອງເອີຍ. ປາ ຖືວ່ານ້ຳອັ່ງເດີ ພີ່ນ້ອງເດີ ມື້ນີ້ກໍໄດ້. ແຕ່ວ່າບໍ່ຈິດເອງໄດ້ໂທຫານ້ອງດ້າເພິ່ນຫຼາຍເທື່ອແລ້ວ ພີ່ນ້ອງເອີຍ ບໍ່ໄດ້ເນາະ ຄືເປັນຈັ່ງໃດເນາະ ໂທລະສັບເພິ່ນເບິດແບັດບໍ່ ຫຼືວ່າຈັ່ງໃດ ຫຼືວ່າໂທລະສັບມີບັນຫາ ໂທຫາກໍບໍ່ໄດ້ເນາະ ກໍເລີຍຫຼຽວໜ້າຫຼຽວຫຼັງ ພີ່ນ້ອງເນາະ ຈັກຊິເຮັດຈັ່ງໃດ ມີແຕ່ວ່າຊິຖ່າຍນີ້ແຫຼະນີ້ ໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ຄືມື້ນີ້ນະ ຈຸດປະສົງຕັ້ງຈິດຕັ້ງໃຈມາມື້ນີ້ເດີ ພີ່ນ້ອງເດີເນາະ ຄືຊິມາແຈ້ງຂ່າວດີເນາະ ໃຫ້ກັບທາງນ້ອງດ້າເພິ່ນຫັ້ນແຫຼະ ໃນເລື່ອງທີ່ທາງເນາະ ຄືຜູ້ຫຼັກຜູ້ໃຫຍ່ເພິ່ນເນາະ ກໍຄືເອື້ອຍນົກຍູງ ພີ່ນ້ອງເອີຍເນາະ ເພິ່ນໄດ້ຝາກມາໃຫ້ບໍ່ຈິດເປັນເງິນຈຳນວນໜຶ່ງ ມາຖົມດິນຢູ່ທີ່ດິນແຫ່ງນີ້ເນາະ ຖົມວ່າຊັ້ນຫັ້ນນະ ພີ່ນ້ອງເອີຍ. ກະເລີຍວ່າຊິມາບອກເພິ່ນ ໃຫ້ເພິ່ນຄົ້ນຫາເບິ່ງດິນມາຖົມທີ່ມັນຊິມີບໍ່ຫັ້ນນະ ພີ່ນ້ອງເນາະ ຕ່າງມາແຈ້ງຂ່າວດີເພິ່ນເລີຍ. ກໍເລີຍວ່າໂທຫາເພິ່ນບໍ່ໄດ້ເນາະ ມີແຕ່ວ່າຊິຖ່າຍບັນຍາກາດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມກ່ອນ. ດຽວມື້ໜ້າມື້ໃນ ດຽວຊິໂທຫາທາງນ້ອງໆເພິ່ນໃໝ່ ພີ່ນ້ອງເນາະ. ມື້ນີ້ກໍມາແຈ້ງຂ່າວດີໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ຮູ້ໄດ້ຊົມເນາະ. ກ່ອນອື່ນກໍຂໍຂອບບຸນຂອບຄຸນທາງເອື້ອຍນົກຍູງຫຼາຍໆເດີເນາະ ຢູ່ທາງຝັ່ງໄທ. ຈັ່ງໃດກໍຂໍໃຫ້ຢູ່ດີມີແຮງເດີເອື້ອຍເດີເນາະ ປາສະຈາກໂລກໄພໄຂ້ເຈັບທຸກປະການ ຄິດເງິນຂໍໄດ້ເງິນ ຄິດຄຳຂໍໄດ້ຄຳເດີເອື້ອຍເດີເນາະ. ແລ້ວກໍຊິມາຕອບປະເດັນຕົງທີ່ວ່າທາງ FC ເນາະ ເພິ່ນຖາມໄຖ່ ທີ່ວ່າຍັງບໍ່ເຂົ້າໃຈເຮືອນຊານບ້ານຊ່ອງ ອັນທີ່ວ່າອ້າຍຕຽງເພິ່ນເນາະ ເຮັດໃຫ້ຢູ່ທາງໃນພຸ້ນເດ້ ຊັ້ນບໍ່ຈິດເນາະ ຄືວ່າມີຢູ່ວ່າຊັ້ນຫັ້ນນະ ກະມີຢູ່ເດີພີ່ນ້ອງເດີເນາະ. ແຕ່ວ່າຄືພຸ້ນນະ ເປັນບ່ອນເຮັດນາເພິ່ນເນາະ ກໍຂໍອະນຸຍາດນຳເນາະ. ຄືທາງຜູ້ຫຼັກຜູ້ໃຫຍ່ເພິ່ນ ເພິ່ນຄິດເຫັນຄວາມຈຳເປັນ ຫຼືວ່າຄວາມສຳຄັນໃນເລື່ອງການໄປການມາເນາະ ການເດີນທາງຂອງທາງຄອບຄົວຂອງນ້ອງດ້າເພິ່ນ ຢູ່ທາງພຸ້ນນະ ມັນເປັນໄຮ່ເປັນນາຂອງທາງນ້ອງເພິ່ນແຫຼະ ການເຂົ້າໄປນີ້ມັນຍາກເນາະ ການໄປເຮັດໄຮ່ ໄປໂຮງຮຽນເນາະ ມັນກໍຍາກແບບນີ້ນະ ພີ່ນ້ອງເອີຍ. ໜຶ່ງມາຄືລົດເຮົານີ້ໄປກໍຍາກແດ່ຫັ້ນນະ ກໍເລີຍວ່າ ເອົ້າເນາະ ຢາກຊົດຊ່ວຍນ້ອງດ້າເພິ່ນ ໄດ້ທີ່ແຄມທາງ ພໍໄປໂຮງຮ່ຳໂຮງຮຽນ ມັນຈັ່ງສະດວກສະບາຍແບບນີ້ນະພີ່ນ້ອງເອີຍ ບໍ່ຂ້າມປ່າຂ້າມດົງໄປ ມັນອັນຕະລາຍ ຢ້ານຫຼາຍຢ່າງຫຼາຍແນວແດ່ເນາະ. ຜູ້ຫຼັກຜູ້ໃຫຍ່ເພິ່ນກໍເລີຍຄິດເຫັນຈຸດນີ້ແຫຼະພີ່ນ້ອງເອີຍ ເພິ່ນຈຶ່ງຢາກຊື້ທີ່ທາງໃຫ້. ສ່ວນຕົງທີ່ວ່າທາງອ້າຍຕຽງເພິ່ນເຮັດໃຫ້ນັ້ນເນາະ ກໍຖືວ່າປະໄວ້ຫັ້ນກ່ອນພີ່ນ້ອງເອີຍເນາະ ປະໄວ້ຫັ້ນແຫຼະ. ບ່ອນພຸ້ນກໍເປັນບ່ອນພັກເຊົາອີກແບບໜຶ່ງເນາະ ບ່ອນເຮັດໄຮ່ເຮັດນານີ້ກໍແມ່ນ ນັ້ນແຫຼະພີ່ນ້ອງ ຢູ່ທາງນັ້ນກໍໄດ້ ຢູ່ທາງນີ້ກໍໄດ້ ແຕ່ວ່າຢູ່ບ່ອນນີ້ກໍຖືວ່າເໝາະສົມສຳລັບຢູ່ແຄມທາງແບບນີ້ຫັ້ນນະພີ່ນ້ອງເອີຍເນາະ. ກໍເລີຍອອກມາຊີ້ແຈງໃຫ້ກັບ FC ໄດ້ເບິ່ງໄດ້ຊົມ ຄືຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນ ຫຼືວ່າຢາກຊົດຊ່ວຍໃນຄອບໃນຄົວຂອງນ້ອງດາເພິ່ນເດີພີ່ນ້ອງເດີເນາະ. ຢູ່ພຸ້ນກໍຄືເກົ່າເນາະ ຕັ້ງໄວ້ຄືເກົ່າພີ່ນ້ອງເອີຍ ບໍ່ໄດ້ມ້າງອອກມາດອກເນາະ ອັນນັ້ນກໍໄດ້ ຜູ້ຫຼັກຜູ້ໃຫຍ່ທາງອ້າຍຕຽງເພິ່ນໄດ້ເຮັດໃຫ້ຄັກແນ່ແລ້ວ ເຮົາກໍປະໄວ້ຫັ້ນພີ່ນ້ອງເອີຍ. ຕົວນີ້ກໍມາໄວ້ບ່ອນສຳລັບເປັນເຮືອນຊານບ້ານຊ່ອງ ຢູ່ແຄມທາງ ໃກ້ໝູ່ໃກ້ຄູ່ ຢູ່ທີ່ທາງນີ້ກໍມີເຮືອນຊານບ້ານແປ້ນຫຼາຍຄົນອອກມາເດ້ໆ ພີ່ນ້ອງເອີຍເນາະ. ໄປຊັ້ນ ດຽວຊິຖ່າຍບັນຍາກາດໃຫ້ກັບ FC ໄດ້ເບິ່ງໄດ້ຊົມເນາະ ເບິ່ງວ່າເປັນຈັ່ງໃດ ສະຖານທີ່ແຫ່ງນີ້ເນາະ ສາມາດຊິເປັນຕາເອົາຂີ້ດິນມາຖົມບໍ່ເນາະ ຄືເປັນນ້ຳເປັນໜອງແທ້ ອັນນີ້ກໍໄດ້ພີ່ນ້ອງເອີຍ. ໄປຊັ້ນເນາະ ພໍດີວ່າມາເນາະ ກັບທາງບ່າວຄຳນຳແດ່ພີ່ນ້ອງເອີຍ ມື້ນີ້ກໍໄດ້ ບ່າວຄຳເພິ່ນເນາະ. ເອົາ ສະບາຍດີ ສະບາຍດີ ສະບາຍດີ. ມາບໍ່ເຫັນໃຜຊ້ຳເນາະ. ຊິໄດ້ພີ່ນ້ອງເອີຍ ແລ້ວກໍພໍ້ທາງບ່າວແອນເນາະ ເພິ່ນມາບ້ານເດ້ນີ້ພີ່ນ້ອງເອີຍເນາະ. ເອົາ ບ່າວຄຳເນາະ ຖືວ່າເປັນບວກເປັນໜອງເນາະ. ດິນນີ້ເພິ່ນຊື້ໃໝ່ບໍ່ ຄຳເບິ່ງເນາະ? ແມ່ນບໍ່? ເພິ່ນຊື້ເດ້ນີ້ເນາະ ຊື້ມາໃສ່ບໍ່ເຈົ້າ? ເອີ ແມ່ນຢູ່ ເນາະ ດິນຊື້ມາໃສ່ເດ້ນີ້ພີ່ນ້ອງເອີຍ ເນາະ. ເປັນໄງ ມືດບໍ່? ໄປໃສ ຂ້ອຍມາລໍເບິ່ງກ່ອນເດີ. ບໍ່ຊັ້ນພີ່ນ້ອງເອີຍ ມຸມບໍ່ ມຸມໄກບໍ່ ບໍ່ຄັບ? ໄກ ນີ້ພີ່ນ້ອງເອີຍເນາະ ດິນນີ້ເພິ່ນຖົມແລ້ວນີ້ເນາະ ເພິ່ນເອົາດິນມາໃສ່ໃສນີ້ເນາະ. ໂອ້ ບໍ່ຄັບ ເບິ່ງແດ່ ໂອ້ ອ່າງເນາະ ອ່າງນ້ຳ ເສຂາເພິ່ນເດ້ນີ້ເນາະ ບ່ອນຕົ້ມເສຂາ. ເບິ່ງເດີພີ່ນ້ອງເດີເນາະ. ໂທຫາກໍບໍ່ຕິດພີ່ນ້ອງເອີຍເນາະ. ຍັນມີໄຜຢູ່ນະ. ໂອ້ເນາະ. ນ້ຳຈົນອັ່ງເນາະ. ນ້ຳຈົນອັ່ງເນາະ. ມາ ສະບາຍມາ. ນີ້ເດ້ພີ່ນ້ອງເອີຍເນາະ ໂອ້ຍ ນ້ຳເປັນບວກເປັນໜອງເດີ ອັນນີ້ກໍໄດ້. ນີ້ເດ້ນີ້ ຄັນວ່າຖົມນີ້ ບໍ່ຈິດວ່ານີ້ແຫຼະ ຊິຖົມແຖວໆນີ້ນີ້ ໃກ້ໆ. ມາຫຍັງເນາະ ບາດນີ້ກໍໄດ້ ແດດກໍແດດ ຟ້າດັງມາເສີຍ ພີ່ນ້ອງເອີຍເນາະ. ຝົນຊິຕົກບໍ່ ຫຼືວ່າຈັ່ງໃດ? ຫ້ວຍເນາະ ເອົາໄປເອົາມາ ມັນກະ ເຮົາຊິເຮັດຫຍັງຊັ້ນ ພີ່ນ້ອງເອີຍເນາະ. ຢ້ານຖົມດິນບໍ່ໄດ້ຫັ້ນດອກ ຄັນວ່າຝົນຕົກອັ່ງເຂົ້າມາອີກຫັ້ນນະ. ຍາມຟ້າຍາມຝົນແລ້ວ ພີ່ນ້ອງເອີຍ ຕອນນີ້ນະ ພາວະນາຂໍໃຫ້ມີດິນຢ່າງດຽວ ພີ່ນ້ອງເນາະ ມາຖົມເຮືອນຖົມຊານ ວ່າຊັ້ນຫັ້ນນະ. ເປັນນ້ຳເນາະ ນ້ຳອອງ ນ້ຳອັ່ງ ຖົມເບິດເລີຍ ຖົມໄປເບິດ. ຄັນວ່າມີດິນມານະ ຄືຊິເອົາລົດເຂົາເຈົ້າມາຖອກພຽງແຕ່ສ່ຳນີ້ ວ່າຊັ້ນຫັ້ນນະ ພີ່ນ້ອງເອີຍ. ແລ້ວເຮົາຈຶ່ງເອົາລົດແດກເຂົ້າ ແດກເຂົ້າເນາະ ເອົານີ້ອອກ ໄມ້ນີ້ ພີ່ນ້ອງເອີຍ ເອົາອອກ ຖົມໄປເນາະ ຖົມໄປຈົນຮອດກາງນີ້ແຫຼະ ນີ້ ຈາກນີ້ແຫຼະ ພີ່ນ້ອງເອີຍເນາະ ໃກ້ໆກັນຫັ້ນແຫຼະ ພໍດີປຸກເຮືອນປຸກຊານຊະໃນອະນາຄົດ ເພາະວ່າທາງເອື້ອຍນົງຍົງເພິ່ນກະໄດ້ຝາກເງິນມາໃຫ້ບ່າວຈິດເອງນະ ຄືໃນເລື່ອງຄ່າຖົມທີ່ຖົມທາງເດີ ພີ່ນ້ອງເດີເນາະ. ກໍເລີຍວ່າຊິມາແຈ້ງທາງນ້ອງເພິ່ນ ໃຫ້ທາງພໍ່ນ້ອງດາເພິ່ນຄົ້ນຄວ້າຫາເບິ່ງວ່າມີບໍ່ ວ່າຊັ້ນຫັ້ນນະ ພີ່ນ້ອງເອີຍ. ຊິມີຄົນມາຖົມບໍ່ ວ່າຊັ້ນຫັ້ນນະ. ແລ້ວກໍມາເບິ່ງໃນເລື່ອງເຮືອນຊານດ້ານແປ້ນເນາະ ມີມຸ້ງມີມ່ານນີ້ໄດ໋ ນີ້ໄດ໋. ນີ້ແຫຼະ ພາກັນໄປໃສນໍ ພາກັນໄປ ອັນນ່າ ຫາເງິນຫາຄຳແລ້ວບໍ່ເນາະ. ນີ້ເດ້ ຍັງໃໝ່ໆຢູ່ໄດ໋ ຮອຍລົດເພິ່ນນີ້ນະ ຮອຍລົດເພິ່ນຍັງໃໝ່ໆຢູ່ ອອກໄປນີ້ນະ ຍັງບໍ່ທັນໄດ້ ອັນນ່າ ເກົ່າຊັບ ພີ່ນ້ອງເອີຍ. ຢ້ານມື້ຄືນນີ້ເພິ່ນນອນນີ້ຢູ່ ມື້ຄືນນີ້ເນາະ. ກໍເລີຍວ່າຊິມາແຈ້ງໃຫ້ກັບທາງນ້ອງດາ ພໍ່ນ້ອງດາເພິ່ນຮູ້ເນາະ ວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍວ່າຊັ້ນນະ ພີ່ນ້ອງເອີຍ. ທາງບ່າວຈິດເອງກໍເລີຍວ່າ ເອົ້າ ມາບອກກ່ອນນະ ວ່າຊັ້ນນະ ພໍຊິໃຫ້ທາງນ້ອງໆເພິ່ນດີມຸກດີໃຈເນາະ. ແຕ່ວ່າ ໂອ້ຍ ຜິດຫວັງເດີ ພີ່ນ້ອງເດີ ມື້ນີ້ກໍໄດ້. ບໍ່ຈິດເດ້ຊະ ຮະ ບໍ່ຈິດບໍ່ມາຝາກບໍ່? ເອົ້າເນາະ ເອົ້າ ຈັ່ງວ່າເນາະ. ເອົາ ສະບາຍດີ ສະບາຍດີ ບ່າວແອນເນາະ. ດົນແລ້ວໄດ້ບໍ່ພໍ້ກັນເນາະ ເຮົານີ້ກໍເນາະ. ແມ່ນຢູ່ໄດ໋ ເຮົາຢູ່ໃນໜ້າງານ. ແມ່ນ ດົນໄດ້ພໍ້ກັນເນາະ. ແມ່ນ ເພາະວ່າເພື່ອຈະໄດ້ມາເຈີກັນເນາະພີ່ນ້ອງ ເພາະວ່າສ່ວນຫຼາຍເຮົາກະໄປທາງໃຜທາງມັນເນາະ. ແມ່ນໆ ເດ້ ນີ້ໆ ມາທາງນີ້ເດີ ນີ້ເດີ ບາດນີ້ເດີ. ບາດນີ້ ໂອ້ ທາງໄປບ້ານຕົວເອງຈະມາຄູ່ມື້ກໍໄດ້ເດ້ນີ້. ແມ່ນ ພໍດີວ່າອັນນີ້ກະທາງເຮົາເອງກະມາ ຢາກໃຫ້ມາຖ່າຍຫຼາຍໆຄົນຢູ່ວ່າຊັ້ນນະ ພໍຊິມີແບບວ່າ ເວົ້າບໍ່ຊ່າງເດ້ ລາງເທື່ອລາງທີ ຜູ້ເລັກຜູ້ນ້ອຍເນາະ. ແລະເລື່ອງລາວຂອງນ້ອງດານີ້ເປັນຈັ່ງໃດນີ້ ບ່າວແອນຂໍອະນຸຍາດຖາມເນາະ ເພາະວ່າແຕ່ກ່ອນຫາບ່າວແອນຍັງບໍ່ໄດ້ຮູ້ເດ້ ເອົ້າ ວ່າເປັນຈັ່ງໃດ ບ້ານເຈົ້າຂອງຍັງບໍ່ຈັກຢູ່ເນາະ. ແມ່ນ ອັນນີ້ເປັນຄົນບ້ານນອກຕິ ທາງນອກພຸ້ນຕິ. ແມ່ນບໍ່? ແມ່ນ ມັນຄົນລະບ້ານ. ຄົນລະບ້ານເນາະ. ແມ່ນ. ຈັ່ງວ່າໃນເລື່ອງລາຍລະອຽດທີ່ແທ້ຈິງກໍໜຶ່ງມາກໍຄືຈະເປັນທາງອ້າຍຕຽງເພິ່ນພຸ້ນແຫຼະ. ຄືແຕ່ກີ້ກໍຖືວ່າຢູ່ໃນບ່ອນພັກບ່ອນເຊົາທີ່ວ່າມັນບໍ່ຄັກບໍ່ແນ່ປານໃດເນາະ ແຕ່ກີ້ກໍໄດ້ ກໍເລີຍມີຜູ້ຫຼັກຜູ້ໃຫຍ່ເພິ່ນເຮັດເຮືອນເຮັດຊານຢູ່ນາເພິ່ນພຸ້ນແຫຼະເນາະ. ສືບຕໍ່ເນື່ອງກັນມາ ຊ່ວງທີ່ບໍ່ຈິດກັບທາງບໍ່ແສນມາ ກໍຖືວ່າມີທາງຜູ້ຫຼັກຜູ້ໃຫຍ່ທາງອ້າຍເພິ່ນຊົດຊ່ວຍໄປນຳແດ່ແລ້ວຫັ້ນນະ. ທາງເຮົາເອງກໍໄດ້ມີແຕ່ເສີມໄປແບບນີ້ຫັ້ນນະ ຄອຍເສີມແຕ່ງໄປ. ໂດຍ ໂດຍ. ກໍເລີຍວ່າແຕ່ກີ້ກໍລຳບາກຢູ່ຫັ້ນແຫຼະ ວ່າຊັ້ນຫັ້ນນະ. ໂດຍ ໂດຍ ເພາະວ່າທາງເຮົາກໍບໍ່ຮູ້ເນາະ. ບ່າວແອນ ບໍ່ແມ່ນຍັງບໍ່ທັນເຮັດຢູທູບຕິ ແຕ່ອັນບ່າວຕຽງເພິ່ນ ອັນຊື້ອັນດິນໃຫ້ນ້ອງເພິ່ນເນາະ. ແມ່ນໆ. ຍັງບໍ່ທັນເຮັດຢູທູບເນາະພີ່ນ້ອງ. ຄືເຮັດຢູທູບກໍຕອນໄປພໍ້ບ່າວຈິດໃນເຮືອນພໍ່ຕູ້ລີນັ້ນແຫຼະ. ໂອ້ ຕັ້ງແຕ່ພຸ້ນບໍ່? ແມ່ນ ຫາກໍເຮັດ ເຮັດໃໝ່ໆໄດ້ນະ. ຊ່ວງນັ້ນແຫຼະ ຫາກໍເຮັດໃໝ່ໆ. ໂດຍ ໂດຍ. ກໍເລີຍບໍ່ຮູ້ຈັກເລື່ອງລາວ ແຕ່ວ່າເຫັນຢູ່ຕາມຄລິບເນາະພີ່ນ້ອງ ວ່າອັນທາງອ້າຍເພິ່ນຊື້ດິນຊື້ດອນໃຫ້ຄົນ ແມ່ນໆ ຂ້າງບ້ານ ນັ້ນແຫຼະ ຊື້ລົດຊື້ລາງເນາະພີ່ນ້ອງ. ກໍບໍ່ຮູ້ ບໍ່ໄດ້ຄິດໄດ້ວ່າຊິມາຢູ່ໃນທາງບ້ານໂຕເອງ ທາງບ້ານໂຕເອງເນາະ. ແມ່ນ. ນັ້ນແຫຼະ ບັດນີ້ກໍເລີຍຢູ່ໃນສ່ວນໂຕທີ່ວ່າທາງຜູ້ຫຼັກຜູ້ໃຫຍ່ທາງອ້າຍຕຽງເພິ່ນຊ່ວຍໆນີ້ ຄືສຳເລັດເສັດສິ້ນແລ້ວ. ບັດນີ້ນະຄືມີທາງຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນຄວາມຈຳເປັນໃນເລື່ອງວ່າ ນ້ອງໜຸ່ມເພິ່ນໄປໂຮງຮ່ຳໂຮງຮຽນ ບໍ່ໄດ້ຂ້າມປ່າຂ້າມດອນໄປແບບນີ້ນະ. ຫົນທາງກໍບໍ່ໄດ້ຍາກ ກໍເລີຍຄິດເຫັນວ່າ ມີທີ່ທາງຢູ່ ເປັນທາງລັດອອກບ້ານພໍດີເນາະ. ແມ່ນ ກໍເລີຍຄິດເຫັນວ່າ ເອົ້າ ລອງໄປຖາມເບິ່ງເນາະ ກໍເລີຍໄດ້ທີ່ນີ້ແຫຼະ ຊື້ໃໝ່ໃຫ້ກັບທາງ ອັນນ່າ ນ້ອງດາເພິ່ນກັບນ້ອງແຕ ສອງຄົນບໍ່? ແມ່ນ ອ້າຍກັບນ້ອງ ອ້າຍກັບນ້ອງ. ແມ່ນ ກໍເລີຍວ່າມື້ນີ້ມາແຈ້ງຂ່າວດີເພິ່ນ ວ່າຊິມາແຈ້ງຂ່າວດີເພິ່ນໃນເລື່ອງການຖົມດິນນັ້ນແຫຼະ. ຖົມດິນ. ແມ່ນ ເປັນແບບນີ້ໄປຊົງຢູ່ບໍ່ ບໍ່ແອນເລີຍວ່າ ຄືປ່ອຍປາແທ້ນີ້ເນາະ. ແມ່ນ ປ່ອຍປາເນາະ. ແຕ່ວ່າຂ້ອຍຄິດຢ້ານອຸກວ່າຢ້ານມັນຊິມີບໍ່ຫັ້ນນະ ອັນນັ້ນເລື່ອງ ຜູ້ຖົມດິນນະບໍ່? ແມ່ນໆໆ. ອໍ ເພາະວ່າດຽວບ່າວແອນຊິຖາມເບິ່ງ ລອງຖາມ ເພາະວ່າຄົນໃນບ້ານບ່າວແອນສ່ວນຫຼາຍເພິ່ນຈະໄປຕິດຕໍ່ຄົນຖົມດິນນະ ແບບວ່າ ໂອ້ ເພິ່ນໄປອັນກິນເປີເຊັນຫັ້ນນະ. ກິນເປີເຊັນເອົາຕິ. ແມ່ນ ລົດລະ 10,000 ບໍ່ເພິ່ນໄດ້ຫັ້ນນະ ຫຼືວ່າລົດເທົ່າໃດເຮົາກໍບໍ່ຮູ້ເນາະ. ດຽວລອງຖາມເພິ່ນ ເພາະວ່າເພິ່ນຫາຈະໄປຕະຫຼອດຫັ້ນນະ. ລອງຖາມເບິ່ງເດີ. ກໍຊິລອງຖາມເບິ່ງວ່າເພິ່ນຈົກລົດເທົ່າໃດເນາະ. ແມ່ນ. ແຕ່ເທົ່າທີ່ເຮົາເຄີຍຈົກມານີ້ລົດເທົ່າໃດ 500 ເດ້ເນາະ. 500. 500 ເນາະ. 350,000. ແມ່ນ 350,000 ແມ່ນ ຜູ້ໃດເຮົາບຸກເລີຍຊິນີ້. 350,000. ຖ້າວ່າຊ່ຳນີ້ຫາຈົກເນາະ. ໄດ້ຢູ່ເນາະ ໄດ້ຢູ່. ກໍລອງຊິຖາມເບິ່ງ. ຖ້າວ່າຈົກນີ້ກະວ່າຈັກລົດນີ້ ຄິດວ່າຄ່າວໆເບິ່ງ ຈັກປະມານ 14 15 ນີ້ກໍໂອເຄແລ້ວຫັ້ນນະ. ໃຫ້ເພິ່ນປັບເບິ່ງກ່ອນເນາະ. ແມ່ນໆ ໃຫ້ເພິ່ນປັບ. ຖ້າວ່າມັນບໍ່ພໍກໍຈັ່ງວ່າເສີມຂຶ້ນອີກເລັກໆນ້ອຍໆເນາະ. ແມ່ນ. ພໍດີລົມເຮືອນໜຶ່ງຫັ້ນນະ. ໄປເບິ່ງດູຊະ. ເບິ່ງບໍ່ ໄປຊະ ໄປ. ໄປ ໄປເບິ່ງກ່ອນ. ແມ່ນ ນີ້ເດ້ ມື້ ອັນນີ້ຫາຜູ້ໃດເຮັດກະຕ໊ອບອັນນີ້ນະ? ອັນນີ້ ຊຸມເຈົ້າບໍ່? ສັງກະສີນີ້ແມ່ນຂ້ອຍເນາະ. ເປັນສະພານບຸນໃຫ້ຜູ້ໃຫຍ່ເພິ່ນຫັ້ນນະ. ແຕ່ວ່າອັນນີ້ນະເປັນພໍ່ນ້ອງຫຼ້າເພິ່ນຈັດການເອງເບິດເດ້. ເພິ່ນຈັດການເອງເນາະ. ແມ່ນໆ ໂອ້ ມາໃຫ້ບ່າວແອນຈັບກ້ອງໃຫ້ເລີຍນີ້ເນາະ. ແມ່ນ ບໍ່ເປັນຫຍັງ ບໍ່ເປັນຫຍັງ. ຊິພາມາຊະ ຊິພາມາເນາະ. ນີ້ເນາະ ຊິຖົມໂຕນີ້. ນີ້ ໂອ້ ຊິບໍ່ລົ້ມໂປດເປດເປດບໍ່? ຊ່ວງຊິລົ້ມຢູ່ເນາະ. ລົດອັນເພິ່ນຖອຍເຂົ້າມາ ລົດດ້າມເພິ່ນນະ ເຂົາຢ້ານມັນລົ້ມເດ້ນີ້. ລົ້ມຢູ່ເດ້ ຄຳຢູ່ຫັ້ນບໍ່? ເພາະວ່າຊ່ວງ ຖອກຢູ່ຫັ້ນ ເຮົາຕ້ອງຖອກຢູ່ພີ້ເນາະ. ແມ່ນ. ຖອກແລ້ວດັນເຂົ້າມາ. ແມ່ນ. ແຕ່ຄັນນານີ້ຂ້ອຍຄິດວ່າຫຼຸດອອກ ຂ້ອຍວ່າ. ໃສ່ເລີຍ ເຮັດຈັ່ງໃດກໍໄດ້. ຂໍພຽງດິນ. ມັນຈັ່ງ ບໍ່ ເພິ່ນດຸດມາ ມັນກໍຊິໄດ້ຖົມອີກຫຼາຍເຕີບເດ້ນະ. ດຸດຂີ້ດິນອອກເນາະ. ດຸດຂີ້ດິນເຂົ້າມາໃນພີ້ ກໍຈະໄດ້ຫຼາຍເຕີບເດ້ນີ້. ແມ່ນຢູ່ ແມ່ນຢູ່ ສະຫຼະເລີຍຕົ້ນໄມ້ນີ້. ແມ່ນແຫຼະ. ສະຫຼະໂລດ. ນີ້ສະຫຼະນຳພີ່ນ້ອງ. ສະຫຼະເລີຍ. ວ່າຈັ່ງໃດ ຜູ້ໃຫຍ່ໃຈດີເພິ່ນເບິ່ງ ຈັກໜ້ອຍເພິ່ນວ່າ ໂອ້ ຫຼຸດອອກເຮັດຫຍັງ ອັນເດ ບໍ່ແມ່ນເພິ່ນໂທມາບໍ່ຈັກ. ແມ່ນອີ່ຫຼີ. ອັນເດ. ໂອ້ຍ. ເອົ້າ ລອງເບິ່ງດູ. ໂອ້. ໂດຍ ຮັລໂຫຼ ສະບາຍດີລະບ່າວ. ສະບາຍດີ ຢູ່ໃສດຽວນີ້? ຢູ່ນານີ້ແຫຼະ. ໂອ້ ມາຖ້າເປັນ ທີ່ລະບ່າວໂທມາ. ມາຖ້າຢູ່ເຮືອນໃໝ່ເປັນຊົ່ວໂມງແລ້ວ. ໂອ້ຍ ວ່າຊິເມືອປ້າໄດ້ນີ້. ມີໃຜແດ່ຢູ່ນານຳນະ? ມີແຕ່ນ້ອງດາ ແລ້ວກະນ້ອງກຸດກ້າ ແລ້ວກະລຸງເບິດເທົ່ານີ້. ໂອ້ ພໍ່ກໍໄປເອົາໝາກຕານ. ພໍ່ກໍໄປເອົາໝາກຕານ. ນ້ອງແຕເດ້? ນ້ອງແຕກໍໄປເອົາໝາກຕານນຳພໍ່. ໂອ້ຍເນາະ ພໍດີບອກນ້ອງດາກໍໄດ້ເນາະ. ແມ່ນ. ອັນນ່າ ນ້ອງດາ ພໍດີວ່າທາງເອື້ອຍນົກຍູງເພິ່ນຝາກເງິນມາໃຫ້ຖົມດິນເດ້ນ້ອງເອີຍ. ກໍເລີຍວ່າຢາກໃຫ້ທາງນ້ອງບອກພໍ່ແດ່ເດີວ່າຊັ້ນ ພໍມີລົດບໍ່ ແບບນີ້ຫັ້ນນະ. ວ່າມີເພິ່ນອັນແຊັດມາບອກແລ້ວ. ໃຄຢູ່ຊັ້ນເນາະ ລອງຫາເບິ່ງເດີຊະເດີ ຫາຊ່ອຍກັນ. ແຕ່ວ່າທາງບ່າວໃຫ້ບ່າວແອນເພິ່ນໂຊກນຳແດ່ໄດ້ລະ. ເລີຍຄັບ. ມີຫຍັງຈະເວົ້ານຳເອື້ອຍນົກຍູງບໍ່? ມີຢູ່. ເອົາ ຂອບບຸນຂອບຄຸນເອື້ອຍນົກຍູງແດ່. ຂອບຄຸນຂອບໃຈທຸກຢ່າງທຸກຢ່າງເດີ ທີ່ຝາກເງິນມາ ອັນທີ່ຈະຖົມດິນເຮັດເຮືອນຫັ້ນ. ສັນຍານເດ້ນີ້. ສັນຍານບໍ່ຄ່ອຍແຮງໃນແຖວນີ້. ຂໍໃຫ້ລຸງລວຍເດີ. ໂດຍ. ຂ້າພະເຈົ້າຫຼັ່ງໄຫຼໄປຫາບ້ານເດີ ສາທຸ ອາຍຸໝັ້ນຂວັນຍືນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ສາ ທຸ ສາທຸ ໂອເຄ ຊັ້ນດຽວມື້ໜ້າບ່າວຊິມາໃໝ່. ແມ່ນ ມື້ນີ້ມາບໍ່ພໍ້ຊັບມື້ນີ້ເນາະ. ຄັນຊິຍ່າງມາບັດໄກເຕີບເດ້ນີ້ເນາະ. ໄກເຕີບເດ້ຍ່າງມານີ້. ໂອເຄຊະນ້ອງ ໂອເຄ. ໂອ້ ເອົາເນາະພີ່ນ້ອງ. ໂທເລີຍ. ໂອ້ ໂທ ເພື່ອຢູ່ໄປຮອດນີ້ກໍໄກເຕີບ. ບ່າວແອນເຄີຍໄປຢູ່ນາເພິ່ນ. ໄກເນາະ. ບ່າວແອນເຄີຍໄປຫາລັດງົວລັດຄວາຍຢູ່ແຖວນີ້ນະ. ດຽວນີ້ບໍ່ຄ່ອຍໄດ້ໄປເລີຍ. ແມ່ນ ເພາະເຂດເນາະ ບ້ານຕົວເອງຫັ້ນນະ. ບ້ານຕົວເອງເນາະ. ແມ່ນໆ. ນີ້ເດ້ຊະເນາະ ບ່າວແອນ ໃນ ນີ້ແຫຼະເນາະພີ່ນ້ອງ ໃນຄວາມຄິດກໍ ໄດ້ບໍ່? ໄປ. ຄິດວ່າຍາກ ຍາກເຕີບໄດ໋ນີ້ ຖ້າວ່າຊິຖົມນີ້. ຍາກຢູ່ບໍ່? ຂ້ອຍຢ້ານມັນລົ້ມ. ລົ້ມເນາະ. ດິນແຮງດິນໜຽວໆ ຊ້ຳນີ້ນະ. ເພິ່ນເອົາມາແຕ່ໃສສະດິນຕົວນີ້ເນາະ? ເພິ່ນເອົາຫາກະມາຖົມບໍ່ນີ້ນະ? ຫາກະຖົມໄດ້ບໍ່ເລີຍ ຕອນ ຕາມລົດແລ້ວມາຖົມນີ້. ແມ່ນບໍ່? ແມ່ນ. ຕອນເພິ່ນ ຊິລົດໄດ້ນີ້ ຕອນເພິ່ນປຸກນີ້ຍັງບໍ່ທັນມີເດ້. ຍັງບໍ່ທັນມີຕອນເພິ່ນປຸກ. ເພິ່ນໜ້າຈະ ເພາະວ່າໃນບ້ານບ່າວແອນເພິ່ນມັກຈົກດິນນະນະ. ໂອ້ ໜ້າຈະສັ່ງມາທັນເລີຍແຫຼະນີ້ນະ. ພໍດີທັນເນາະ. ແມ່ນ. ນີ້ນະ ກໍຄືບາງທີກໍນີ້ ຖ້າໃນຄວາມຄິດຂອງຂ້ອຍດອກ ອັນນີ້ ຈົບ ມັນກໍຊິຫ້ອມດຽວກັນຫັ້ນແຫຼະ ຄັນເວົ້າແນວນັ້ນ ບໍ່ແອນເລີຍ. ເພາະວ່າຕ້ອງດູດຕົວນີ້ເຂົ້າໄປ ຄັນເຮົາບໍ່ດູດເຂົ້າໄປ ມັນພໍດີມັນອັ່ງນ້ຳໄວ້ໃນນີ້ເດ້ນີ້. ແມ່ນບໍ່? ມັນຊິອັ່ງໄວ້ສ່ຳເຮັດໄຮ່ນາແລ້ວແຫຼະບາດນີ້ ເຮົາຕ້ອງພະຕົວນີ້ເຂົ້າມາໃນ ມາດີຖອນກ່ອນແລ້ວເນາະ ຕົວນີ້ເນາະ. ຖອນໄປນຳ ຖອນໄປນຳເນາະ ຖອນໄປນຳ. ປະໄວ້ແຕ່ຂ້າງນັ້ນ ມັນເປັນນາເພິ່ນ. ແມ່ນ ໆ ອັນມັນເປັນດິນຂອງເຮົາເອງແລ້ວເດ້. ແມ່ນໆ ນະ ຄືວ່າຊິເອົາພໍດີສ່ຳເຮືອນນີ້ນະ. ແມ່ນໆ ສ່ຳເຮືອນ ຕ້ອງຖົມແຕ່ພີ້ແລ້ວເຂົ້າໄປ ມັນຍັງບໍ່ລົ້ມ. ແມ່ນ ເຮົາຊິຖອກຕະປູຕະກອນບໍ່ໄດ້ ບໍ່ໄດ້ເນາະ ຕ້ອງ ຕາຍຢູ່ຫັ້ນເລີຍ. ຕ້ອງເອົາຕົວນີ້ເຂົ້າໄປໂລດເນາະ. ແມ່ນ. ມັນເປັນດິນໄຮ່ນາແຫຼະ ມັນເປັນນ້ຳເນາະ ນ້ຳອັ່ງ. ເປັນນ້ຳງ່າຍ. ອີກຢ່າງມັນກໍເປັນດິນໜຽວ ດິນຫີນນະ. ແມ່ນບໍ່ເນາະ? ແມ່ນຢູ່ ແມ່ນຢູ່. ມັນກໍເລີຍອັ່ງໄວ້ນ້ຳ. ເຮີ້ຍ ເນາະ ເອົາ ພີ່ນ້ອງເອີຍ ຂໍໂທດຂໍອະໄພ FC ຫຼາຍໆເດີ ທາງນ້ອງຫຼ້າເພິ່ນບໍ່ໄດ້ມາກັບຕົວ ເພິ່ນຫາກໍເປີດເນັດເນາະ. ແມ່ນໆ. ຫາກໍເປີດເນັດ ໂທຫາແຕ່ເຊົ້າພຸ້ນແຫຼະ ພີ່ນ້ອງເອີຍ ບໍ່ມີໃຜຢູ່ໄຮ່ຢູ່ນາ ທັງພໍ່ກັບແມ່ອ້າຍກໍໄປຫາໝາກຕານມາຂາຍ ບໍ່ໄດ້ຢູ່ບໍ່ໄດ້ເຊົາ. ກໍເພິ່ນກໍ ບ່າວແອນກໍເຫັນຢູ່ໄດ໋ ເພິ່ນ ແມ່ນບໍ່? ຂັບລົດຊາເລັ້ງ. ແມ່ນໆ ເຫັນຢູ່ຕະຫຼອດ. ແມ່ນ ຜູ້ໃດບັດຈົນເຖົ້າມີແບບ ອັນນ່າ ລົດມາຖົມ. ດຽວບ່າວແອນຊິຊອກຫາ ແມ່ນໆ ໄວໆ ກະ ແມ່ນ ຖ້າວ່າຊິຖົມໄວ ໆ ແມ່ນ ຖ້າຫາກວ່າມີລົດມານີ້ ເຮົາກໍຊິມາອີກແບບນີ້ນະ ບ່າວແອນ ເພາະເຮົາມີງົບແລ້ວ. ມີງົບແລ້ວເນາະ. ແມ່ນ ມີງົບແລ້ວ. ເພິ່ນຊິເຮັດເຮືອນດິນບໍ່ ເຮືອນໄມ້ນີ້? ໂຕນີ້ຍັງບໍ່ເວົ້າ ຍັງບໍ່ຈັກ ແລ້ວແຕ່ ງົບເນາະ. ແລ້ວ ແຕ່ຜູ້ໃຫຍ່ໃຈດີເພິ່ນ. ແມ່ນໆ ແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນໂຕນີ້ນະ. ໂດຍໆ ເພິ່ນເຮັດແບບໃດກໍເຮົາກໍຈັດການຕາມທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນບອກ. ໂດຍໆ ກໍເລີຍ ດຽວບ່າວແອນຊິຖາມເລື່ອງໂກອັນເພິ່ນແກ່ດິນໃຫ້ເນາະ. ໂອ້ ໃຄແນ່ມາພໍ້ເຈົ້າຖິ່ນໂລດ ໂອ້ຍເນາະ ມາພໍ້ເຈົ້າຖິ່ນໃຄແນ່ດອກຊັ້ນ ພີ່ນ້ອງເອີຍ. ທັງບ່າວແອນເນາະ ຊ່ອຍກັນ ຊ່ອຍກັນ. ເຮົາບໍ່ມີງົບປະມານໂຕນີ້ ກໍແບບວ່າເຮົາກໍຊ່ອຍຄວາມຄິດຄວາມເຫັນ ຫຼືວ່າຫາເພິ່ນມາຈົກເນາະ ພີ່ນ້ອງ. ແມ່ນໆ ເພາະວ່າທັງ ເລື່ອງຄົນສະຖານທີ່ແຫ່ງນີ້. ແມ່ນ. ຖ້າວ່າໃຫ້ບ່າວຈິດຫາກໍ ໂອ້ ຍາກເລີຍ. ຍາກແຫຼະເນາະ ເຮົາມັນແມ່ນເຈົ້າທີ່ເນາະ. ແມ່ນ ແມ່ນເຈົ້າຖິ່ນ ມັນເປັນແນວນີ້ວ່າຊັ້ນນະ. ເນາະ ພໍດີເລີຍແຫຼະ ຜູ້ຫຼັກຜູ້ໃຫຍ່ເພິ່ນກໍວ່າ ຢາກໃຫ້ອັນນ່າຫຼາຍໆຄົນມາຖ່າຍນຳກັນຢູ່ແບບນີ້ຫັ້ນນະ. ໂດຍ ໜຶ່ງໃນຫັ້ນກໍຜູ້ຫຼັກຜູ້ໃຫຍ່ກໍຊິໄປຊ່ອງເຈົ້າຫັ້ນແຫຼະ. ແມ່ນ. ບ່າວແອນຫຍັງກໍ? ບ່າວແອນສະຕູດິໂອ. ບ່າວແອນສະຕູດິໂອເນາະ. ຝາກເດີ ຝາກ ຝາກຊ່ອງນ້ອຍໆເດີ. ຄົນຕິດຕາມກໍບໍ່ຫຼາຍດອກ. ເອີຍ ຫຼາຍແລ້ວ 3-4 ໝື່ນນີ້ແຫຼະ. ເອີ ໂອເຄ ຫຼາຍແລ້ວຫັ້ນເນາະ. ໄປສະໄປເນາະ ເຮົາຄຸຍກັນຍາວ ເວົ້າກັນຫຼາຍແລ້ວລະ ພີ່ນ້ອງເອີຍ. ມີແຕ່ຊິຈົບຄລິບ ບ່າວຈິດເອງຊິໄປວຽກຕໍ່ ບໍ່ໄດ້ພໍ້ກັບທາງນ້ອງດ້າເພິ່ນເດີ ພີ່ນ້ອງ ມື້ນີ້ກໍໄດ້. ພໍດີໄດ້ຫາບ່າວແອນເລີຍເນາະ ບ່າວແອນເນາະ. ອາໄສບ່າວແອນເລີຍແຫຼະ ອັນ ພີ່ນ້ອງເອີຍ. ໃຄແນ່ເນາະ ມາພໍ້ອັນນ່າ ເຈົ້າຖິ່ນເພິ່ນແລ້ວ ພໍໄດ້ປຶກສາຊ່ອຍກັນ ພີ່ນ້ອງເອີຍເນາະ. ໂອ້ ດີໃຈເດ້ ພີ່ນ້ອງເອີຍ ມື້ນີ້ກໍໄດ້ ຕະກີ້ກໍ ໂອ້ຍ ງວກຊ້າຍງວກຂວາ ຈັກຊິວ່າຈັ່ງໃດໄດ໋ເນາະ. ໂອ້ຍເນາະ ຂຸດໄປກິນໄດ້ບໍ່ລະນະ? ຂຸດໄປທົ່ວທີບທົ່ວແດນ ໂອ້ຍເນາະ. ມັນເຮັດຫຍັງອັນນີ້? ຮະ? ໝູປ່າ ໝູປ່າ ໝູດອກ ໂອ້ຍ ໂອ້ຍ. ສະບາຍດີເນາະ. ອໍ ໂຕ ປູແປ້ງມາບັກຫຼາຍໆ ຄູ່ອອກເບິດເນາະ. ເອີ ມັນຮ້ອນເດ້. ອຸດສ່າແຕ່ງໜ້າແຕ່ງຕາໄປງານນຳຜົວ. ມື້ນີ້ມາຫາກິນເລີຍມື້ນີ້. ໂອ້ຍ ຢາກເປັນແບບນີ້ກໍຢາກໃຫ້ມາເລື້ອຍຢູ່ເດ້ ສາເປັນແບບນີ້ເນາະ. ເນາະ. ຢາກໄປນຳເລື້ອຍຢູ່ສານີ້. ນີ້ເດ້ ອັນນີ້ບໍ່ ພາກັນ ອັນນີ້ຂຸດນະ. ໂອ້ ນີ້ເດ້ພີ່ນ້ອງເອີຍ ແມງຂະໜູນ. ໂອ້ ແມງຂະໜູນເນາະ. ໂອ້ ຂຸດເປັນ ຫາກິນເປັນແທ້ວະເນາະ. ອັນນີ້ເດ້ ຈັ່ງວ່າຈັ່ງຮັກຈັ່ງແພງນະ ຫາກິນກໍເກັ່ງເນາະ. ເຮັດຫຍັງກໍຫຼາຍເປັນຫຼາຍຢ່າງຫຼາຍແນວ ພີ່ນ້ອງເອີຍ. ງາມອີກ ໂອ້ຍເນາະ. ບໍ່ ພໍແລ້ວ ຊິໄປວຽກໄດ້ແລ້ວບາດນີ້ ລ້າງມືລ້າງຫຍັງແມ່. ໂອ້ຍ ຂ້ອຍຍັງປວດຢູ່ ປວດຢູ່ ເວົ້າໄດ້ກໍໄດ້ເນາະ. ຊິປະໄວ້ນີ້ບໍ່ຊັ້ນເນາະ? ຢູ່ໃສນະ? ເຮືອນນ້ອງດ້າແດ່ເຈົ້າເດີ ຂ້ອຍຊິໄປພຸ້ນແລ້ວ ໄປໄກໆເລີຍ. ເນາະ. ແມ່ນ. ເອີ ມຶງແນ່ນີ້ຂອງກິນນັ້ນ. ໂອ້ຍ ເປັນຕາປວດແທ້ນີ້ເດີ ສາວໃໝ່ເດີ. ບໍ່ເຂົ້າເມືອເດີເຈົ້າເດີ. ໄດ້ແລ້ວບໍ່ 20 ໂຕ? ໂອ້ ເຈົ້າປະໝາດສີມືພັນລະຍາຂ້ອຍແລ້ວ. ນີ້ເດ້ ເບິ່ງເດີນີ້. ໂອ້ ໄດ້ຫຼາຍໂຕ ຫຼາຍເຕີບໃດ໋. ສະແດງວ່າແຖວນີ້ເພິ່ນບໍ່ໄດ້ຂຸດບໍ່ເນາະ? ຈັ່ງວ່າເນາະ ນ້ອງດານອນເຝົ້າຊື່ບໍ່ ຫຼືວ່າຈັ່ງໃດນີ້? ໄອ້ທອງ ຖຽງຫຼັງນີ້ບໍ່ໄດ້ຂຸດບໍ່ ເນາະ? ຫາກິນງ່າຍໂພດອັນນີ້ເນາະ. ງ່າຍເດ້ຫາກິນນີ້. ໂອ້ຍ ຈະລອງມາຂຸດເບິ່ງແມ່ນໄດ້ຫັ້ນເນາະ. ມັນ ແມ່ນ ບໍ່? ແມ່ນຈັກນີ້ ນີ້ ແມ່ນບໍ່ນີ້? ເຈົ້າແມ່ນຈັກ ສາວວີນາ ແມ່ນຢູ່ຈັກນີ້ເນາະ? ແມງຂະໜູນພີ່ນ້ອງເອີຍ. ໄປຊັ້ນເດີ ຄືທາງບ່າວຈິດເອງກໍຊິໄດ້ຂໍຕົວຈົບຄລິບກ່ອນ. ຈັ່ງໃດກໍໄດ້ ເພິ່ນບໍ່ຢູ່ເນາະ ເພິ່ນບໍ່ຢູ່ ເພິ່ນໄປຫາໝາກຕານແດ່ ຫາໝາກຕານມາຂາຍ ນ້ອງດາ. ແຕ່ວ່າຊິໄປຖາມເບິ່ງເນາະ. ລອງຖາມເບິ່ງ ມັນຈະຖືກຊ່ວງລະດູຍາມຝົນນະນະ. ມັນຢ້ານມັນຍາກ. ເອົາ ນາງເອກ ບ່າວແອນ ສະບາຍດີເດີ. ສະບາຍດີ. ໝູ່ຮຽນນຳກັນເດ້ພີ່ນ້ອງເອີຍນີ້. ເຈົ້າຍັງບໍ່ຈັກດອກນີ້. ບໍ່ໄດ້. ໂອ້ຍ ຮຽນຫ້ອງດຽວກັນເນາະ ຮຽນຫ້ອງດຽວກັນ. ຮຽນຫ້ອງດຽວກັນເນາະ ແຕ່ວ່າບ່າວແອນນີ້ບໍ່ໄດ້ຮຽນຫ້ອງດຽວກັນ. ເຈົ້າໄປໃສເຈົ້ານະ? ຂ້ອຍນະ ຂ້ອຍຮຽນຢູ່ພີ້ ມັນຄົນລະເຂດ. ຊັ້ນບໍ່? ຂ້ອຍຮຽນຢູ່ຫຼັກ 35. ໂຮງຮຽນຂ້ອຍງາມ ໂຮງຮຽນສອງຊັ້ນໃຫ້ຂ້ອຍ. 35 ເນາະ. ແມ່ນແຫຼະ. ໂອ້ ເຮົາກໍຊິວ່າຈັ່ງໃດລະເນາະ. ຮຽນສອງຊັ້ນ. ແມ່ນໆ. ຮຽນຈົບມາກໍບໍ່ໄດ້ເປັນຫຍັງດອກ ຄືວ່າຊີ້ແຫຼະ. ເຮັດໄຮ່ເຮັດນາ ກໍຍາມເຮັດໄຮ່ເຮັດນາໄດ້. ເປັນຢູທູບເບີນີ້ເດ້ນີ້. ເປັນຢູທູບເບີພີ່ນ້ອງ. ໄປຊັ້ນ ຢູທູບ ກໍ ໂອ້ ບາງທີກໍບໍ່ໄດ້ກົດກໍມີໄດ໋ ບາງທີກໍບໍ່ໄດ້ກົດໄດ໋ນີ້. ຄືກັນ ຄືກັນຊັ້ນເນາະ. ບໍ່ໄດ້ກົດ. ແມ່ນໆ ເດີ ສູ່ເຈົ້າເດີ. ມື້ແລງເມືອບໍ່? ໄປນອນພີ້ບໍ່? ເມືອບໍ່? ເມືອ. ສາມ ຄ່ຳພຸ້ນແຫຼະ. ສາມຊາເມືອຫາຂອງກິນນີ້ເນາະ. ໝາກຂະໜູນເນາະ. ແມ່ນ. ໂອ້ ແຖວນາຂ້ອຍຫຼາຍຢູ່ ຫັ້ນນາ. ໄປເດີ ມາເລາະເດີແຖວນີ້ ລອງເບິ່ງ. ດຽວຊິເມືອຊວນນ້ອງສາວຢູ່ເຮືອນພຸ້ນແຫຼະ. ລອງເບິ່ງ ລອງເບິ່ງ. ພັດສະລາ. ບ່າວຈິດຮູ້ຈັກບໍ່? ໃຜ? ພັດສະລາ. ພັດສະລາ. ສາວຫຼ້າບໍ່ເຫັນ. ບໍ່ຄ່ອຍ ປະມານຈັກປີແລ້ວ? ສິບເທົ່າໃດ? 14 ບໍ່ ຫຼື 15 ນີ້ແຫຼະ. ເປີດຊ່ອງຢູທູບ. ແມ່ນ. ພັດສະລາ. ພັດສະລາສາວລາວ. ອ້າຍນ້ອຍ ຜ່ານບໍ່? ຢ້ານບໍ່ໄດ້ຄ່ອຍເດ້ ບໍ່ຈັກເດ້ເນາະ. ເດັກນ້ອຍ ເດັກນ້ອຍເນາະ. ຜູ້ຕິດຕາມເພິ່ນກໍໄລ່ກົ້ນບ່າວແອນພຸ້ນໃດ໋. ຫັ້ນນະ ເຂົ້າ 30,000 ພຸ້ນໃດ໋. ພັດສະລາ ໂອ້ຍເນາະ. ດຽວຊິລອງເຂົ້າໄປເບິ່ງ. ເຈົ້າໄປຖ່າຍຄລິບທຳມະຊາດຫັ້ນນະ ເຮັດຢູ່ເຮັດກິນ ເຮັດຕາມຖຽງໄຮ່ຖຽງນາໄປນີ້ແຫຼະ ເດັກນ້ອຍເນາະ ຕາມພາສາເດັກນ້ອຍ. ໂອ້ຍ ຕາມພາສາເດັກນ້ອຍ ເອົາໄດ້ສ່ຳນັ້ນກໍໄດ້ເນາະ. ໄປຊັ້ນເນາະ ໄປກ່ອນ ເອົາ ສະບາຍດີ ສະບາຍດີ. ເອົາ ໄປຊັ້ນພີ່ນ້ອງເອີຍ ໄປເດີ ຢູ່ຫັ້ນບໍ່? ຜູ້ໃດໄປວຽກໄປງານແລ້ວບາດນີ້ໄດ໋ເນາະ. ໄປ ອອກມາ ອອກມາ ພໍແລ້ວ ພໍແລ້ວ ມື້ຖົມດິນຈຶ່ງມາຂຸດເອົາ. ແມ່ນ ມື້ຖົມດິນຈຶ່ງມາຂຸດເອົາ. ຄືແຕ່ ຄືແຕ່ ໄປໆ ພໍແລ້ວ ພໍແລ້ວ ຕັ້ງມືຕັ້ງພະສັງ ໄປຊັ້ນເດີ ພໍ່ແມ່ພີ່ນ້ອງເດີ. ກ່ອນອື່ນກໍຂໍຂອບບຸນຂອບຄຸນທາງເອື້ອຍນົກຍູງຫຼາຍໆເດີ ເອື້ອຍເດີເນາະ ທີ່ໃຫ້ທາງບ່າວຈິດເອງເປັນສະພານບຸນໃຫ້ເນາະ. ຂໍໃຫ້ທາງເອື້ອຍຢູ່ດີມີແຮງເດີ ພ້ອມດ້ວຍຄອບຄົວ. ມື້ນີ້ວັນນີ້ມາບໍ່ພໍ້ນ້ອງດາເພິ່ນ ຈັ່ງໃດກໍກາບຂໍໂທດຂໍອະໄພທາງເອື້ອຍຫຼາຍໆ. ດຽວໃຫ້ທາງບ່າວແອນເພິ່ນເນາະ ລອງຖາມໄຖ່ເບິ່ງເນາະ ແລ້ວກໍບອກນ້ອງດາເພິ່ນແລ້ວ ກໍວ່າມີລົດມີລາມາຖົມທີ່ຖົມທາງ ບ່າວຈິດເອງຊິເຂົ້າມາໃໝ່ເດີພີ່ນ້ອງເດີເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ ໂອເຄເດີເນາະ.